ທີ່ທ່ານຮອງນາຍົກລັດຖະມົນຕີພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມບໍລິສັດຝຸ່ນໂປຕາສ ອາຊີໂປຕາສສາກົນລາວຈຳກັດ ຢູ່ທີ່ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ. ວັນທີ 18 ມັງກອນ 2026 ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ໄດ້ເຄື່ອນໄຫວຢ້ຽມຢາມບໍລິສັດຝຸ່ນໂປຕາສ ອາຊີໂປຕາສສາກົນລາວຈຳກັດຜູ້ດຽວ ຢູ່ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ ໂດຍມີທ່ານ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ ພ້ອມດ້ວຍຄະນະນຳແຂວງຮ່ວມຕິດຕາມ. ການລົງເຄື່ອນໄຫວຢ້ຽມຢາມຄັ້ງນີ້, ຄະນະທ່ານຮອງນາຍົກໄດ້ຮັບຟັງການລາຍງານສະພາບລວມ, ວິໄສທັດ ແລະ ແຜນການພັດທະນາຂອງບໍລິສັດ, ເຊິ່ງບໍລິສັດຝຸ່ນໂປຕາສ ອາຊີໂປຕາສສາກົນລາວ ແມ່ນໄດ້ຍຶດຖືຮູບແບບການພັດທະນາຫັນເປັນອຸດສາຫະກຳຕົວເມືອງກະສິກຳທັນສະໄໝ ແລະ ຫັນບຸກຄະລາກອນເປັນທ້ອງຖິ່ນ ເປັນສີ່ທິດການພັດທະນາທີ່ປະສານກົມກຽວກັນ ບົນພື້ນຖານການພັດທະນາທຸລະກິດຫຼັກຝຸ່ນໂປຕາສໃຫ້ເຕີບໃຫຍ່ເຂັ້ມແຂງ. ບໍລິສັດຍັງໄດ້ພັດທະນາໂຄງການນິຄົມອຸດສາຫະກຳອາຊີໂປຕາສ ເພື່ອດຶງດູດເອົາທຶນຕ່າງປະເທດຄຸນນະພາບສູງເຂົ້າມາລົງທຶນ, ຖືເອົາການຫັນເປັນອຸດສາຫະກຳເປັນຫົວຈັກຂັບເຄື່ອນ ຊ່ວຍຍູ້ແຮງການພັດທະນາເສດຖະກິດຂອງລາວ. ມາຮອດປັດຈຸບັນ, ບໍລິສັດໄດ້ລົງທຶນຢູ່ລາວຫຼາຍຕື້ໂດລາສະຫະລັດ, ມອບພັນທະພາສີອາກອນໃຫ້ລັດຖະບານລາວຫຼາຍຮ້ອຍລ້ານໂດລາ, ສ້າງວຽກເຮັດງານທຳໃຫ້ທ້ອງຖິ່ນຈຳນວນຫຼາຍ, ພ້ອມທັງໄດ້ປະກອບສ່ວນພັດທະນາພື້ນຖານໂຄງລ່າງ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໃນເຂດອ້ອມຂ້າງໂຄງການ ນັບມື້ນັບໄດ້ຮັບການປັບປຸງດີຂຶ້ນ. ໂອກາດນີ້, ພົນເອກ ຈັນສະໝອນ ຈັນຍາລາດ ໄດ້ມີຄຳເຫັນ ເຊິ່ງທ່ານໄດ້ຊົມເຊີຍຕໍ່ຜົນງານ ແລະ ຜົນສຳເລັດຂອງບໍລິສັດໃນໄລຍະຜ່ານມາ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມໃຫ້ແກ່ທ້ອງຖິ່ນ ກໍຄືລັດຖະບານລາວ. ສິ່ງສຳຄັນແມ່ນການປະກອບສ່ວນໃນການສ້າງວຽກເຮັດງານທຳຂອງພໍ່ແມ່ປະຊາຊົນ, ການລົງທຶນຂອງບໍລິສັດຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງເປັນການຮັດແໜ້ນຄວາມຮັກແພງສາມັກຄີລະຫວ່າງສອງຊາດລາວ-ຈີນ ຕາມໜຶ່ງແລວໜຶ່ງເສັ້ນທາງ.